ເປັນຕັບເປັນຫຍັງ ຍັງຊິຊື້ມາໃຫ້ຢູ່ແນວກິນນະ. ຍັງມີຢູ່ ແຕ່ວ່າອັນນີ້ເປັນເງິນເອົາໄວ້ຄອດລູກ. ໂອ້ ຫຼາຍເດ້ນີ້ເນາະ ສຳລັບລາວນີ້ ແບບວ່າ ເຈົ້າເຄີຍຈັບບໍ່ນີ້ 2 ລ້ານ? ເວົ້າອີ່ຫຼີ ຕົວະອ້າຍບໍ່ຈັກ. ເຄີຍຈັບ. ຮະ? ເຄີຍ. ບໍ່ເຄີຍຈັບ ແມ່ນບໍ່? ເພິ່ນບໍ່ເຄີຍຈັບເງິນຮອດ 2 ລ້ານ. ອີ່ຫຼີບໍ່? ອີ່ຫຼີ. ເວົ້າຕົວະກັນແລ້ວນີ້ ບໍ່ເຄີຍຈັບເງິນ 2 ລ້ານ. ຄະນິສອນເນາະ ຫຍັງວະ ພົມມະຊັບເນາະ ພີ່ນ້ອງເນາະ. ພົມມະຊັບ. ຄັນເອີ່ຍຊື່ຜິດ ຂໍໂທດຫຼາຍໆເນາະ. ຂອບຄຸນທາງແມ່ເພິ່ນຫຼາຍໆເດີ ແມ່ພຸດທິສອນ ພົມມະຊັບ. ໂຕນີ້ເປັນເງິນເພິ່ນ 2 ລ້ານ ແຕ່ວ່າໂຕນີ້ທີ່ບິລລີມອບໃຫ້ ເພິ່ນບໍ່ໄດ້ໃຫ້ອອກຊື່ສຽງນາມເນາະ. ແລ້ວກະຜູ້ໃຫຍ່ທີ່ເພິ່ນຝາກຊື້ຢາບຳລຸງເລືອດ ກັບຊື້ສາຍໄຟ ກັບຊື້ແນວກິນມາໃຫ້ນ້ອງເນາະ. ແລະກະຍັງອີກເທື່ອນີ້ ເພິ່ນກະບໍ່ທັນໄດ້ອອກຊື່ສຽງນາມ ພີ່ນ້ອງເອີຍເນາະ. ແຕ່ວ່າຄັນຜູ້ໃດທີ່ວ່າເພິ່ນໃຫ້ບິລລີອອກຊື່ ບິລລີກະຈະອອກໃຫ້. ຖ້າວ່າຜູ້ໃຫຍ່ເພິ່ນບໍ່ໄດ້ບອກໃຫ້ອອກຊື່ ບິລລີກະມີແຕ່ແຈ້ງເພິ່ນໂດຍຕົງ ພີ່ນ້ອງເນາະ. ອັນນີ້ເປັນເງິນ 2 ລ້ານ ນັ່ງດີໆ ນັ່ງດີໆ ທ່ານໄດ້ແຈ້ງເດ້ ມັນຢາກມືດເນາະ. ແມ່ນ. ໄປ ອັນນີ້ເປັນເງິນ 2 ລ້ານເດີ ແຕ່ວ່າເພິ່ນບອກໃຫ້ອ້າຍວ່າຊື້ຫຍັງ ຊື້ຫຍັງກໍແລ້ວແຕ່ອ້າຍບິລລີວ່າ ອີງຕາມຄວາມເຫັນຂອງອ້າຍເໝາະສົມ ເພິ່ນວ່າຊັ້ນ. ແຕ່ວ່າມີຜູ້ໃຫຍ່ເພິ່ນຊື້ໝີ່ຊື້ຫຍັງໃຫ້ເຈົ້າແລ້ວ ອ້າຍກໍບໍ່ຢາກເອົາເງິນເຈົ້າໄປຊື້ໂຕທີ່ ເພາະວ່າຢາກໃຫ້ນ້ອງແບບເກັບກຳເງິນໄວ້ຄອດລູກຄອດຫຍັງຫັ້ນນະ. ເພາະວ່າອອກລູກອອກຫຍັງມັນຊິຍາກ ເພາະວ່າມັນຕ້ອງໄດ້ໃຊ້ຈ່າຍອອກຫຼາຍເນາະ. ແຕ່ວ່າໄຂ່ໄກ່ນີ້ຍັງມີຢູ່ ເພາະວ່າຍັງມີເງິນຜູ້ໃຫຍ່ໃຈບຸນທີ່ເພິ່ນ ໃຫ້ໄປນັ່ງພຸ້ນກວ່າ ມາຊື້ຫຍັງ ມາຊື້ເຄື່ອງໃຫ້ເພິ່ນກັບຊື້ສາຍໄຟ ຊື້ພັດລົມນີ້ແຫຼະ. ແຕ່ວ່າບິລລີເປັນຄົນຊື້ເອງ ຜູ້ໃຫຍ່ເພິ່ນບອກວ່າແລ້ວແຕ່ບິລລີເຮັດຕາມຄວາມເໝາະສົມເນາະ. ຕອນນີ້ຫັ້ນ ຜູ້ໃຫຍ່ທີ່ເພິ່ນຝາກເງິນມາ 2,000 ກວ່າບາດ ບິລລີມອບໃຫ້ແລ້ວ. ແລ້ວຕອນນີ້ຫັ້ນ 2 ລ້ານ 3 ແສນນີ້ ເພິ່ນໃຫ້ເອົາມາໃຫ້ 2 ລ້ານ 2 ລ້ານຖ້ວນ ຖືວ່າບິລລີຊິມອບໃຫ້ແລ້ວ ຖືວ່າໝົດເນາະ. ຖືວ່າມີຜູ້ໃຫຍ່ທີ່ວ່າເພິ່ນໃຫ້ຊື້ຢາບຳລຸງເລືອດ ບິລລີຊິແຈ້ງເພິ່ນເອງຄືນັ້ນ. ແຕ່ສ່ວນຕົວອື່ນນະບໍ່ມີແລ້ວ ພີ່ນ້ອງເນາະ ຖືວ່າໝົດແລ້ວ ໝົດແຕ່ເທົ່ານີ້ແຫຼະ. ແລ້ວກະຖືວ່ານ້ອງໄດ້ເງິນຢູ່ 3 ລ້ານ ທີ່ວ່າເອົາໄວ້ຄອດລູກ. ແຕ່ວ່າຊິມີຜູ້ໃຫຍ່ເພິ່ນຊ່ວຍນຳຫຼັງ ຮອດມື້ຮອດຍາມກະ ດຽວບິລລີກະຈັ່ງຊິແຈ້ງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ອັນນີ້ເປັນເງິນກວາງ ອັນນີ້ເງິນເອົາໄວ້ຄອດລູກເດີ. ໂຮມໄວ້ເດີນ້ອງເດີ ໂຮມໄວ້ ຍັງໄດ້ ຍັງຂາດຫຼາຍຢູ່ເດ້. ຍັງຂາດຫຼາຍ. ຍັງຂາດຫຼາຍຢ່າງເດ້. ຄັນວ່າບໍ່ຈຳເປັນອີ່ຫຼີ ບໍ່ໃຫ້ໃຊ້ພຸ້ນແຫຼະ. ບໍ່ແມ່ນວ່າອ້າຍຂີ້ຖີ່ດອກ ຂອງເພິ່ນ ກໍຊື້ໄດ້ ຊ່ວຍພີ່ນ້ອງ 4-50 ແສນໜຶ່ງ 2 ແສນ ຊື້ໄດ້. ແຕ່ວ່າແນວກິນກໍມີເດ້ ດຽວຊຸມອ້າຍຊື້ມາໃຫ້. ເປັນຕັບເປັນຫຍັງ ຍັງຊິຊື້ມາໃຫ້ຢູ່ແນວກິນນະ. ຍັງມີຢູ່ ແຕ່ວ່າອັນນີ້ເປັນເງິນເອົາໄວ້ຄອດລູກ. ໂອ້ ຫຼາຍເດ້ນີ້ເນາະ ສຳລັບລາວນີ້ ແບບວ່າ ເຈົ້າເຄີຍຈັບບໍ່ນີ້ 2 ລ້ານ? ເວົ້າອີ່ຫຼີ ຕົວະອ້າຍບໍ່ຈັກ. ເຄີຍຈັບ. ຮະ? ເຄີຍ. ບໍ່ເຄີຍຈັບ ແມ່ນບໍ່? ເພິ່ນບໍ່ເຄີຍຈັບເງິນຮອດ 2 ລ້ານ. ອີ່ຫຼີບໍ່? ອີ່ຫຼີ. ເວົ້າຕົວະກັນແລ້ວນີ້ ບໍ່ເຄີຍຈັບເງິນ 2 ລ້ານ. ຖືວ່າບິລລີກະພານ້ອງໄປນັ້ນໄປນີ້ແຫຼະ ພີ່ນ້ອງເອີຍເນາະ. ໄປ ເພາະວ່ານ້ອງລາວທ້ອງ ກະມັນໄປບໍ່ໄດ້ ແລ້ວກະບໍ່ເປັນຫຍັງ ພີ່ນ້ອງເອີຍ. ຖ້າລາວເຊົາວິນຫົວ ເຊົາເຈັບຫົວຈັ່ງໄປ ໃຫ້ລາວໄປກິນແນວແຊບໆແດ່. ຢາບຳລຸງເລືອດນະ ກິນຕອນເຊົ້າເມັດໜຶ່ງ ຕອນແລງເມັດໜຶ່ງເດີ ອາກວາງ. ໂດຍ. ຈື່ເດີ ດຽວປິດຄລິບແລ້ວແຫຼະ ຫຼັງໄມແຫຼະ ອ້າຍຊິບອກອີກທີໜຶ່ງ. ຢ່າໄປກິນຫຼາຍເດ້ ບອກເມຍເຈົ້າກິນເມັດໜຶ່ງເດີ ເວົ້າສາມສີ່ເທື່ອ ຈັກໜ້ອຍກິນຈັກເມັດ ສອງເມັດບໍ່ໄຫວ. ເຈົ້າຈື່ໂລດເຈົ້າ. ເຈົ້າຈື່. ໃຫ້ນ້ອງຈື່ ຢ້ານເມຍລາວບໍ່ຈື່. ໃຊ້ເມັດໜຶ່ງແບບໃດ? ເມັດໜຶ່ງ ໃຊ້ເລກ 1 ເລກ 1 ຊີ້ດູ ເລກ 1 ໃຊ້ຊີ້ໃຫ້ເບິ່ງ ເລກ 1 ແບບໃດ? ຊີ້ມືຂຶ້ນໄດ້ໜຶ່ງອະ. ໜຶ່ງຊ່ຳໃດ? ໂອ້ ຢ່າໄປຊີ້ນິ້ວກາງເດ້. ເພິ່ນເຂົ້າໃຈຢູ່ພີ່ນ້ອງ. ເອົ້າ ດຽວອ້າຍນັບເບິ່ງເງິນກ່ອນ. ແມ່ພຸດທິສອນເນາະ ພົມມະຊັບເນາະ. ແມ່ນ ພຸດທິສອນ ພົມມະຊັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມີ 1 ລ້ານ ພີ່ນ້ອງເອີຍເນາະ. ກໍຄື ພີ່ນ້ອງເອີຍເນາະ ບິລລີທ່ຽວໄປທ່ຽວມານີ້ກະຫຼັກໆກະມາຈອບເບິ່ງນ້ອງແດ່ເນາະ. ກະມີເຄສອື່ນຢູ່ ແຕ່ວ່າດຽວຈັ່ງວ່າກັນ ພີ່ນ້ອງເອີຍເນາະ. ບິລລີກະ ແຕ່ວ່າຫຼັກໆຊ່ວງນີ້ຫັ້ນ ມາຈອບເບິ່ງນ້ອງຕຸ້ມຫັ້ນແຫຼະດຸແດ່ ເພາະວ່ານ້ອງຕຸ້ມກະ ລາວກະບ້ານລາວຢູ່ພີ້ ບ້ານຜົວລາວນີ້ມັນກະໄກແດ່ນະ ໄກແຕ່ເມືອງແດ່ ບັດນີ້ລົດລາງກະຍາກ ບໍ່ມີ. ແຕ່ວ່ານີ້ຄືນນີ້ລະແບກຟືນແບກຫຍັງກະຍາກ ພາເມຍໄປເດ້ ບິລລີຊິເອົາລົດບິລລີນີ້ໄປແກ່ຟືນໃຫ້ຊະ ພີ່ນ້ອງເອີຍ. ອີ່ຕົນ ມື້ອື່ນ ຄົນຜົວເມຍນີ້ ໄປແບກຟືນນະ ເລາະພູເລາະຜາມາແຕ່ພຸ້ນ ເມຍກະແບກ ຜົວກະແບກ ຖືມາກະໄດ້ບໍ່ຫຼາຍ ໄດ້ປະມານຫ້າຫົກຄ້ອນໜຶ່ງ ພາເມຍຍ່າງຈົນ ເມຍກະ ມື້ອື່ນບໍ່ພາໄປເດ້ກວາງເອີຍ. ຊິເອົາລົດພາໄປແກ່ແລ້ວກະແລ້ວ. ມື້ນີ້ແຫຼະໄປ. ມື້ອື່ນບໍ່ໄປ. ເອົາໂຕນີ້ອີກລ້ານໜຶ່ງ ຈັບໄວ້ກ່ອນໂຕນີ້. ນົກຂອບໃຈກ່ອນລູກ ນົກ ຂອບໃຈກ່ອນ ຕຸ ຂອບໃຈກວາງ ຂອບໃຈເພິ່ນ. ແນ່ ອ້າຍຊິສອນເຈົ້າອີກບາດນີ້ ເວລາຂອບໃຈຜູ້ໃຫຍ່ແນວນີ້ກວາງ ລູກ ຖືໄວ້ກ່ອນນ້ອງຕຸ້ມ ອ້າຍນັບແລ້ວຕົວນີ້ ຕົວນີ້ຖືໄວ້ກ່ອນ ດຽວອ້າຍຊິສອນກວາງກ່ອນ ຖືໄວ້ ດຽວອ້າຍຊິນັບໃຫ້ເບິ່ງ. ນີ້ ເວລາຂອບໃຈຈັ່ງຊີ້ເດີ ເອົາມືເຮົາຈັ່ງຊີ້ເດີ ຂອບໃຈເດີ ຈັ່ງຊີ້ເດີ ແບບນ້ອງຕຸ້ມ ແບບນີ້ບໍ່? ກົ້ມງາມໆ. ເພາະວ່າບໍ່ໄດ້ ຄືເຂົາເຈົ້າ ແຕ່ພໍ່ແຕ່ແມ່ເຂົາເຈົ້ານີ້ບໍ່ໄດ້ຄ່ອຍສອນຂອບໃຈເດ້. ແມ່ນໆໆ. ເຄີຍບໍ່? ບໍ່ເຄີຍ. ແບບຂອບໃຈນີ້ເພິ່ນສອນບໍ່ ພໍ່ແມ່? ບໍ່ໄດ້ສອນບໍ່? ບໍ່ໄດ້ສອນ. ເພາະວ່າຢູ່ພີ້ເຂົາເຈົ້າແບບບໍ່ໄດ້ເຂົ້າວັດເຂົ້າວາຄື ແມ່ນໆ ບໍ່ຮູ້. ແລ້ວກໍບໍ່ຮູ້ຈັກ ບໍ່ຮູ້ຈັກ ພີ່ນ້ອງ ມັນກໍບໍ່ຄືກັນ ບໍ່ຕິດອກ ການເປັນຢູ່ເຂົາເຈົ້າມັນກໍຕ່າງກັນເດ້ ແຕ່ວ່າເຮົາກໍສອນກັນໄປ. ດຽວຕົວນີ້ມັນຍັງບໍ່ທັນນັບ ເພາະວ່າອ້າຍນະໄປເອົາເງິນຢູ່ຮ້ານ ຮ້ານເພິ່ນໂອນມາ ຮ້ານແລກປ່ຽນ ເວລາຜູ້ໃຫຍ່ເພິ່ນໂອນເງິນເຂົ້າແລ້ວ ອ້າຍນະໄປເອົາຢູ່ຮ້ານແລກປ່ຽນເພິ່ນ ແລ້ວກໍນັບແດ່ບໍ່ນັບແດ່ແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ອີກລ້ານໜຶ່ງ ອັນນີ້ເປັນ 2 ລ້ານ. ຕອນນີ້ຖືວ່າຄົບແລ້ວ ຖືວ່າເບິດແລ້ວ ທີ່ວ່າເພິ່ນຝາກມາໃຫ້ເນາະ. ຕອນນີ້ເງິນທີ່ເພິ່ນຝາກມາໃຫ້ເຈົ້ານະໝົດແລ້ວເນາະ ຍັງແຕ່ໂຕນຳອ້າຍຊື້ແນວກິນທີ່ຜູ້ໃຫຍ່ເພິ່ນມອບໃຫ້ອ້າຍດູແລ ຊື້ປີ້ງຕັບປີ້ງຫຍັງໃຫ້ຫັ້ນແຫຼະ ຊື້ໄກ່ຊື້ຫຍັງ ດຽວອ້າຍຊື້ເຂົ້າມາໃຫ້ເດີ. ດຽວອ້າຍຊິໄປແຈ້ງເພິ່ນອີກ ເພາະວ່າຜູ້ໃຫຍ່ໃຈບຸນທ່ານໜຶ່ງນະ ເພິ່ນແພງເຈົ້າເດ້ ເພິ່ນແພງເຈົ້າແຮງເດ້. ຜູ້ທີ່ເພິ່ນຊື້ສາຍໄຟໃຫ້ນີ້ ຄົນອື່ນກໍເພິ່ນກໍແພງເຈົ້າຄືກັນລູກ ແຕ່ວ່າຜູ້ໃຫຍ່ທີ່ຊ່ວຍນີ້ມີຜູ້ນີ້ ຜູ້ໂຕເພິ່ນຝາກເງິນມານີ້ 2,000 ກວ່າບາດນີ້ ກັບໂຕ 2 ລ້ານ 3 ແສນນີ້ ແຕ່ວ່າເພິ່ນກໍຊ່ວຍຄ່ານ້ຳມັນອ້າຍ ເພາະວ່າບິລລີເຂົ້າມາແຕ່ລະມື້ກະຖືວ່າກະຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນໄປຊ່ວຍຄ່ານ້ຳມັນເນາະ ພີ່ນ້ອງເອີຍ. ພໍດີກະມີແຮງແດ່ແຫຼະ ເພິ່ນຊ່ວຍ ບິລລີກະຊິໄດ້ໄປຈອບນ້ອງດຸໆ ພີ່ນ້ອງເອີຍເນາະ ໄດ້ໄປໄດ້ມາແດ່ ແລ້ວກະຊິພານ້ອງໄປແກ່ຟືນແກ່ຫຍັງຫັ້ນແຫຼະພີ່ນ້ອງ. ແລ້ວກະຖ້າວ່າພີ່ນ້ອງເອີຍເນາະ ມີຜູ້ໃຫຍ່ທ່ານໃດທີ່ວ່າຢາກອຸປະຖຳນ້ອງເນາະ ເລື່ອງເສື້ອຜ້າໜ້າແພ ນ້ອງກໍບໍ່ຄ່ອຍມີເດ້ພີ່ນ້ອງເອີຍເນາະ. ລູກ ເງິນອັນນີ້ ນ້ອງຂອບໃຈເພິ່ນອີກເທື່ອໜຶ່ງເດີລູກ ຂອບໃຈ. ແລ້ວກະມີທາງຜູ້ໃຫຍ່ໃຈບຸນທີ່ວ່າເພິ່ນ ອ້າຍກໍບໍ່ໄດ້ຖາມຊື່ເພິ່ນດອກ ທີ່ວ່າເພິ່ນຊື້ຢາບຳລຸງເລືອດໃຫ້ເຈົ້ານີ້ ແລ້ວກະເພິ່ນໃຫ້ອ້າຍຊື້ໝາກໄມ້ ຊື້ແນວກິນ ຊື້ຫຍັງດູແລຈິດໃຈ ເພິ່ນອອກເງິນອອກຄຳໃຫ້. ເອົາໃສ່ນຳກັນລູກເດີ ເບິ່ງ ອ້າຍຊິໃສ່ໃຫ້ນະ. ອັນນີ້ ມື້ອື່ນແຫຼະມາແລ້ວໄປຕະຫຼາດໄປຊື້ຖົງໃຫ້ລາວຊະບິລລີ ບິລລີ ເນາະ ພາລາວໄປຕະຫຼາດແລ້ວຊື້ຖົງເນາະ ຊື້ຖົງ ຊື້ຖົງ ໃສ່ເງິນແມ່ ສະບາຍໃສ່. ມື້ນີ້ຖືເອົາກ່ອນ ນີ້ເພິ່ນກຳໝົດເດ້ພີ່ນ້ອງ ເງິນ ບໍ່ມີຖົງໃສ່ ເງິນ 3 ລ້ານປາຍເດ້ນີ້ ເອົາໃສ່ແນບກັນເລີຍ. ໄດ້ໃສ່ຖົງຢາງກ່ອນມື້ນີ້ ຫາຖົງຢາງມາໃສ່ກ່ອນ 3 ລ້ານປາຍ ບໍ່ມີກະເປົາໃສ່. ຮັກສາດີໆເດີກວາງເອີຍ. ໂດຍ ໄດ້ແລ້ວ ເອົາໄວ້ນຳເມຍນັ້ນແຫຼະ. ໃຊ້ໜັງຢາງວະ ເບິ່ງ ເຈົ້າ ເມຍເຈົ້ານີ້ບໍ່ມີຖົງ ເຈົ້າຖືກໍໄດ້ ເຈົ້າຈະໄປຫຼິ້ນດອງໃນຕອນແລງນະ ເບິດ ຈະໄປຫຼິ້ນດອງ ບໍ່ໄປຊື້ເດີ. ໂດຍ. ຫາຖົງຢາງຫຍັງມາໃສ່ກ່ອນ ມື້ອື່ນອ້າຍບິລລີເພິ່ນຊື້ຖົງມາໃຫ້ ພາໄປຊື້ຖົງ. ເອົາໄວ້ ໃຫ້ຜົວໄວ້ກໍໄດ້ ເຈົ້າໄວ້ກໍໄດ້ ເຈົ້າໄວ້ດີໆເດີ. ດຽວມື້ອື່ນເຊົ້ານະ ຊຸມອ້າຍມາ ດຽວອ້າຍພາໄປຕະຫຼາດ ແລ້ວເຮົາໄປຊື້ຖົງເອົາເນາະ ເອົາໄວ້ໃສ່ເງິນເຈົ້າ ຢ່າມັນເສຍເດ້. ແຕ່ວ່າຄັນຜູ້ໃຫຍ່ເພິ່ນຝາກເງິນມາໃຫ້ ອັນນັ້ນນີ້ທີຫຼັງ ດຽວອ້າຍຊິມາແຈ້ງອີກເນາະ. ລູກ ເອົາໄວ້ ເອົາໄວ້ດີໆ ຢ່າໃຫ້ເສຍເດີ ຂະໝັ້ງໃນເສຍພວກເຮົານີ້ ຮັກສາ. ເພາະວ່າຄ່າໃຊ້ຈ່າຍອອກລູກນະ ທີ່ຜູ້ນີ້ໄປອອກລູກ ອັນເມຍລາວອອກລູກຫັ້ນ ມັນຖືກຢູ່ 10 ປາຍລ້ານ ລວມຄ່າກິນຄ່າຫຍັງ 10 ປາຍລ້ານນະ. ບາງເທື່ອນັ້ນອ້າຍຊ່ອຍແດ່ເດ້ ບາງເທື່ອຄ່ານ້ຳມັນອີ່ຫຍັງ ອ້າຍບໍ່ໄດ້ໄລ່ເດ້ ອັນນັ້ນນີ້ເດ້ ຂອງອ້າຍຕ່າງຫາກເດ້. ແຕ່ວ່າຂອງເຈົ້ານີ້ຄືຊິເບິ່ງໄປນຳກັນນີ້ແຫຼະ. ເອົາລູກ ຖືໄວ້ ເອົາຕຸ້ມ ຈັບເອົາ ຂໍໃຫ້ຈັບ ມືຈຸບ ກອບ ກອບ ກອບເອົາຕຸ້ມ. ຢ່າເອົາໄປປັນຜູ້ນັ້ນຜູ້ນີ້ເດີ. ໂຕນີ້ຫາ ເປັນເງິນທີ່ວ່າທາງຜູ້ໃຫຍ່ເພິ່ນໃຫ້ເຈົ້າ ເພິ່ນເອັນດູເຈົ້າ ບໍ່ແມ່ນວ່າ ໂອ້ຍ ເຂົາມາຖ່າຍຄລິບເຮືອນຂ້ອຍກ່ອນ ແລ້ວເຂົາໄປເຮືອນເຈົ້າ ຂ້ອຍນີ້ແນະນຳໃຫ້ໄປ ແລ້ວເອົາໄປປັນໃຫ້ເຂົາ ປັນໃຫ້ ຜູ້ນີ້ກໍ ໂອ້ຍ ເຂົາມາເຮືອນຂ້ອຍນີ້ແຫຼະ ເຈົ້າໄດ້ຍ້ອນຂ້ອຍແລ້ວໄປປັນໃຫ້ເຂົາ. ບໍ່ແມ່ນເດີລູກເດີ ຢ່າເຂົ້າໃຈແບບນັ້ນເດີ. ອ້າຍເປັນຄົນມາຫານ້ອງເອງ ບໍ່ມີໃຜແນະນຳເດີ. ຄືໃນບ້ານນີ້ ອ້າຍກໍເປັນຄົນມາຖ່າຍຄລິບເຮືອນອັນນີ້ ອ້າຍເປັນຄົນໄປເອງ ບໍ່ມີໃຜແນະນຳ ບ່າວກວາງເດີ. ຈັກໜ້ອຍວ່າ ໂອ້ຍ ເຮືອນນັ້ນທວງບຸນຄຸນວ່ານັ້ນນັ້ນນີ້ ບໍ່ແມ່ນໄດ໋ເດີ. ອ້າຍບອກເຈົ້າກ່ອນ ຢ້ານ ອ້າຍເຄີຍເຫັນໄດ໋ແບບນີ້. ອ້າຍເຄີຍໄປຖ່າຍຄລິບຢູ່ພຸ້ນ ເຂົາເຈົ້າວ່າ ໂອ້ຍ ເຈົ້າໄດ້ຍ້ອນຂ້ອຍນີ້ແຫຼະ ບັດແລ້ວແຫຼະ ນ້ອງລາວໄດ້ເອົາເງິນໄປປັນໃຫ້ຜູ້ນັ້ນ 50 ຜູ້ນີ້ແສນໜຶ່ງ ບັດແລ້ວ. ບໍ່ເຮັດແບບນັ້ນເດີ. ມີຫຍັງແລ້ວເວົ້າກັບອ້າຍໂດຍຕົງເດີ. ໂດຍ. ອັນນີ້ເປັນເງິນຂອງຊຸມເຈົ້າສອງຄົນທີ່ຈະເອົາໄວ້ຄອດລູກ ທີ່ວ່າທາງຜູ້ໃຫຍ່ເພິ່ນຊ່ວຍເຂົ້າມາ ແຕ່ວ່າຫາກມີຢູ່ດອກ ຄົນເພິ່ນເອັນດູ. ຕ່ວ່າເຮົາກໍເຮັດໂຕໃຫ້ເພິ່ນແພງຫັ້ນແຫຼະ ເພິ່ນຈັ່ງຊິແພງເດີນ້ອງເດີ. ຄືເຮົານີ້ເຮົາບໍ່ມີ ເຮົາກໍສົມຢູ່ສົມບໍ່ມີ. ແຕ່ວ່າດີແລ້ວແຫຼະ ອ້າຍເບິ່ງເຈົ້າກໍດຸຢູ່ ໄປຫາຕັດຟືນຕັດຫຍັງພີ່ນ້ອງເອີຍເນາະ ດຸ. ແຕ່ວ່າດຽວບໍ່ເປັນຫຍັງ ດຽວອ້າຍຊິຊ່ອຍ ອ້າຍຊິເອົາລົດອ້າຍແກ່ໃຫ້ດອກ. ມັນມີກະບະຢູ່ເດ້ ດຽວເຮົາ ຫາຟືນພີ່ນ້ອງ ເວລາອອກລູກອອກນັ້ນ ພໍໄດ້ຕົ້ມນ້ຳຮ້ອນ ພໍໄດ້ຕົ້ມນ້ຳຮ້ອນ ຕົ້ມຫຍັງ ຕົ້ມຫາກຢອກຫາກຢາໃຫ້ລູກໃຫ້ເມຍກິນ. ກໍຊິໄຄແນ່ຢູ່ ລາວກໍດັງໄຟຢູ່ນີ້ ຍັງບໍ່ມີເຮືອນຄົວໄດ໋ລາວກໍ. ໄມ້ມັນຫາຕັດຍາກເທົ່ານີ້ ຖ້າສະເພາະຕັດໄມ້ພື້ນຊື່ຍັງໄດ້ພາເມຍລາວໄປຕັດ. ແມ່ນ ແມ່ນ ໄປຕັດຖືກສວນເຂົາ ເຂົາຮ້າຍເດ້ເນາະ. ແມ່ນ ເຂົາຮ້າຍ ເຂົາໄໝບໍ່? ເຂົາຮ້າຍ ເຂົາບໍ່ໄດ້ໄໝ. ໂອ້ ເຂົາຮ້າຍຊື່ໆ ໄປຕັດເອົາຢູ່ສວນເຂົາເປັນຫຍັງ? ໄດ້ບໍ່ກວ່າ? ຮະ? ບໍ່ ເຂົາຮ້າຍ ບໍ່ຢ້ານ ມັນຮ້າຍຊື່. ບໍ່ ຄັນວ່າໄດ້ໄມ້ກໍຄັກ ກໍໄດ້ໃຫ້ລາວເຮັດຕຽງນີ້ ຍັງມີ F2 FC ເພິ່ນວ່າເຮັດຕຽງ ເວລານັ່ງກາງຫົວກາງເວັນ ພັກຜ່ອນນ້ອງຕຸ້ມນີ້ນະ. ມີຕຽງນັ່ງບໍ່? ແມ່ນ ມີຕຽງນັ່ງນະ. ຢູ່ບ້ານເຮົານະ ມີຄົນເຮັດຕຽງຂາຍຢູ່ ປະມານເທົ່າໃດວະ 1000 1000 ປາຍນີ້ແຫຼະ ປະມານ 1000 ປາຍເນາະ. ແມ່ນພີ່ນ້ອງ ຢູ່ນີ້ມັນຊິຮ້ອນເດ້ພີ່ນ້ອງ ຍາມແດດນີ້ ໂອ້ ເຮືອນເພິ່ນ ມັນຮ້ອນ ບໍ່ມີບ່ອນນັ່ງ ເຮົາມາກໍຍັງບໍ່ມີບ່ອນນັ່ງ. ແມ່ນ ລາວກໍບໍ່ມີບ່ອນນັ່ງຄືກັນ ມັນຮ້ອນ ຢູ່ແຕ່ໃນເຮືອນເນາະ. ແຕ່ວ່າເຮົາກໍເບິ່ງໄປນີ້ແຫຼະ ຄັນຊິໃຫ້ແຕ່ທາງ FC ເພິ່ນຊ່ວຍຫຼາຍກໍ ບາງເທື່ອເພິ່ນກໍຫາເງິນເພື່ອຊິໄດ້ມາຄືກັນ ແຕ່ວ່າ ແມ່ນ ຜູ້ທີ່ເພິ່ນເມດຕາ ຜູ້ທີ່ເພິ່ນຢາກອຸປະຖຳເຮົາກະ ເພິ່ນໂຊກເພິ່ນໝານວ່າຊັ້ນເນາະ ເພິ່ນຫາໄດ້ ຊອກມາຫາໄດ້ ເພິ່ນກະອຸປະຖຳ ເພິ່ນກະຊ່ວຍ. ອີກແຮງໜຶ່ງ ຄັນໄດ້ຕຽງກະດີຢູ່ ອ້າຍວ່າເນາະ ປະມານ 1000 ປາຍ ຄັນວ່າມີຜູ້ໃຫຍ່ອຸປະຖຳໃຫ້ ກະຖ້າເບິ່ງນັ້ນແຫຼະນ້ອງເອີຍ. ໂອ້ ໄດ້ມານັ່ງຢູ່ຮົ່ມນີ້ຄັກ. ແມ່ນແລ້ວ ມັນຮ້ອນຍາມນີ້ ອີກ 3-4 ມື້ນີ້ກໍຮ້ອນເດ້ນີ້. ມັນບໍ່ແມ່ນໜາວ ມັນວິດຍາມໜາວແລ້ວນີ້ ວິດແລ້ວ ພາຍຸ ພາຍຸເຂົ້າຊິພີ່ນ້ອງ ພາຍຸເຂົ້າ ແຕ່ວ່າເລີ່ມແລ້ວນີ້. ຢູ່ນຳກັນຕະຫຼອດເດີ ເງິນນີ້ເດີ ເຈົ້າຢ່າໄປອັນນັ້ນເດ້ ຢ່າໄປທົ່ວທີບທົ່ວແດນ ຢ່າມັນເສຍເດ້ເດີ. ແລ້ວກໍບໍ່ຕ້ອງປະໃນເຮືອນເດີ. ບໍ່ ເຈົ້າຖືກໍໄດ້ ອ້າຍເວົ້າອັນນັ້ນຊື່ ບໍ່ໄດ້ເວົ້າອັນ ບໍ່ແມ່ນວ່າບໍ່ໃຫ້ເຈົ້າອັນນັ້ນດອກ ອ້າຍເວົ້າຊື່ໆ ເວົ້າແບບບໍ່ໃຫ້ພວກເຈົ້າແບບໃຊ້ທົ່ວທີບທົ່ວແດນ ແຕ່ວ່າພວກເຈົ້າຢາກກິນເນາະ ຢາກກິນນັ້ນຢາກກິນນີ້ ທີ່ວ່າຢາກຫາຊື້ກິນໂລດເນາະ 50 ແສນໜຶ່ງ ຫາຊື້ກິນໂລດ. ບໍ່ແມ່ນເດ້ວ່າເອົາໃຫ້ນ້ອງແລ້ວ ແລ້ວບໍ່ໃຫ້ຊື້ເລີຍ ຈັກດີ້ຈັກຊື້ຫຍັງກໍບໍ່ຊື້ ບໍ່ຊື້ ບໍ່ແມ່ນເນາະ. ຊື້ໂລດ ຊື້ກິນເດີນ້ອງຕຸ້ມເດີ. ເຂົາມາຂາຍຂອງກິນ ຄັນມີຄົນມາຂາຍແນວກິນແນວຫຍັງຫັ້ນ ພາກັນຊື້ກິນກັບຜົວ ແຕ່ກໍຊື້ຊ່ຳສົມມາພາຄວນ ເພາະວ່າເຮົາປະຢັດເດ້. ຖືວ່າບຸນມີແລ້ວເດ້ ຢູ່ຊື່ໆ ເພິ່ນຜູ້ໃຫຍ່ໃຈບຸນ ເພິ່ນ ແມ່ນແລ້ວ ເພິ່ນຮັກແພງພີ່ນ້ອງ ຈຶ່ງໄດ້ຊ່ຳນີ້. ເພິ່ນກໍຮັກແພງຊ່ຳນັ້ນແຫຼະ ເພິ່ນກໍເອັນດູເຮົາ. ເມື່ອຍບໍ່? ເມື່ອຍຫຼືດີໃຈຫຼືຕື່ນເຕັ້ນອີ່ຫຼ້າ ເວົ້າເບິ່ງດູ. ຮະ? ເມື່ອຍ. ດີໃຈຢູ່ບໍ່ ເພິ່ນເອົາເງິນໃຫ້ຫຼາຍປານນີ້? ດີໃຈ. ລາວຍັງເມື່ອຍ ລາວຍັງອັນນັ້ນເນາະ. ກິນແລ້ວບໍ່ເຂົ້ານີ້? ເອົາດີໆ ກິນແລ້ວບໍ່? ກິນແລ້ວ. ເອົາກວາງກິນແລ້ວບໍ່? ກິນແລ້ວ. ຕອນທ່ຽງນະ ໄປດອງຢູ່ບ້ານກິນງົວ. ກິນງົວເລີຍ. ໄປໝົດສອງບໍ່? ໄປໝົດສອງບໍ່? ເມຍກໍໄປ? ບໍ່ ບໍ່ໄດ້ໄປ ເມຍຢູ່ເຮືອນ. ແນ່ ເມຍຊິໄດ້ກິນ ຜົວໄດ້ກິນເດ້ພີ່ນ້ອງ. ກິນຊ່ຳໃດກິນງົວນະ? ຫຼາຍ ກິນກັບໝູ່ແດ່. ກິນກັບໝູ່ແດ່. ແມ່ນ. ປະເມຍຢູ່ເຮືອນ. ປະເມຍຢູ່ເຮືອນ. ກໍບໍ່ຕິດອກ ຊິເອົາເມຍໄປນຳກໍຍາກ ເດ້. ແມ່ນໆ ບາງເທື່ອໄດ້ເຂົາແບບ ເອີຍ ໄປດອງໝູ່ຢູ່ນີ້ ໄປເບິ່ງກັນ ດອງໂຕເຂົາກໍຍັງໄປຈັ່ງຊີ້ນະ ໝໍກໍໄປໜ້ອຍໜຶ່ງພໍຄືຈັ່ງຊີ້ນະ. ຄັນແມ່ນວ່າໄປດົນນີ້ຍັງບໍ່ທັນມາດອກຊ່ຳນີ້ ລາວກໍເປັນຫ່ວງເມຍລາວ. ຕຸ້ມໄດ້ຊະ ກິນຫຍັງຕຸ້ມ? ກິນຫຍັງເຈົ້າ? ຕອນທ່ຽງ. ເຈົ້າແມ່ຈ້າ. ນີ້ຄື ເອົາລະ ເຈົ້າແມ່ຈ້າ. ລາວຍັງບໍ່ໄດ້ກິນເດ້ນີ້. ແມ່ນບໍ່? ຍັງບໍ່ກິນເຂົ້າບໍ່ລູກ? ກິນແລ້ວ. ກິນກັບຫຍັງລະ ຄືຄຶດດົນແທ້? ກັບໄຂ່. ເພິ່ນກິນກັບໄຂ່ພີ່ນ້ອງ. ໜ້າມົນເຂົ້າມົນເຂົ້າ ເປັນໄຂ່ເລີຍ ໜ້າມົນເຂົ້າມົນເຂົ້າ. ໂອ້ ເພິ່ນແຕ່ງໂຕງາມສຸດເລີຍມື້ນີ້ນ້ອງຕຸ້ມ. ນ້ອງຕຸ້ມ ຕັ້ງແຕ່ຢູ່ນຳກັນມາສອງຄົນຜົວເມຍນີ້ ຊຸມເຈົ້າເຄີຍເກັບເງິນນຳກັນຫຼາຍສູງສຸດນີ້ຮອດເທົ່າໃດ? ເຄີຍໂຮມເງິນນຳກັນສອງຜົວເມຍເຈົ້ານະ? ເງິນນຳກັນບໍ່? 700,000 700,000 ຖືວ່າຫຼາຍສຸດແລ້ວບໍ່? ຫຼາຍສຸດເລີຍ. 700,000 ກໍຖືກຢູ່ 1200 ເນາະ. ແມ່ນ. ຕັ້ງແຕ່ຢູ່ນຳກັນມາ ຢູ່ກິນນຳກັນມາ ເຂົາເຄີຍໂຮມເງິນໄດ້ແຕ່ 1200 ບາດ. ເປັນຫຍັງຄືຫັນໃຈແຮງແທ້? ກຸ້ມໃຈບໍ່? ເຫັນຊຸມອ້າຍມານີ້ດີໃຈຢູ່ຕິ? ດີໃຈ. ລູກສ່ຽວຂ້ອຍມາຫັ້ນແຫຼະ. ໂອ້ຍ ລຸງຂ້ອຍເດ້ນະ ລຸງຂ້ອຍເດ້. ເຈົ້າກໍບໍ່ເປັນຫຍັງ ເຈົ້າເປັນສ່ຽວລາວ ລາວເປັນລຸງຂ້ອຍ ກໍບໍ່ເປັນຫຍັງ. ບໍ່ເປັນຫຍັງ ບໍ່ຖືດອກ ຢາກເອີ້ນ ເອີ້ນສ່ຽວບໍ່ຍາກ. ຂ້ອຍເປັນອ້າຍ ສ່ຽວກັບລຸງ. ໂອ້ ເພິ່ນໄດ້ສ່ຽວພີ່ນ້ອງ. ລຸງຂ້ອຍມາບ້ານນີ້ໄດ້ສ່ຽວແລ້ວ. ນ້ຳກິນກໍເຈົ້າໄປ ຕັກໃຫ້ເຈົ້າ ລາວວ່າໄປຕັກ. ຂ້ອຍນັ້ນ ບໍ່ຕ້ອງໃຫ້ເມຍໄປຕັກເດີ. ເຂົ້າໃຈແລ້ວ ດຽວຈະບອກ. ຖືກແລ້ວເນາະ. ແມ່ນ ບອກອີກເທື່ອໜຶ່ງ ຢ່າລືມ. ບໍ່ໄດ້ລືມ. ບໍ່ລືມເນາະ. ບໍ່ລືມ. ດຽວມື້ອື່ນນະ ບໍ່ໄປໃສເດີ ມື້ອື່ນເດີ. ຄັນແມ່ນວ່າພາຍຸບໍ່ເຂົ້າມື້ອື່ນນະ ອ້າຍມາແຫຼະ. ດຽວອ້າຍພາໂຕກັບເມຍນະເຂົ້າໄປເລາະຕະຫຼາດໃນເມືອງ. ໂດຍ. ດຽວພາໄປຊື້ກະເປົາໃສ່ເງິນນີ້ແຫຼະ. ໂດຍ. ມັນປະທຸກທີ່ບໍ່ໄດ້ ເຂົາເຈົ້າບໍ່ມີບ່ອນເກັບນະພີ່ນ້ອງເອີຍ. ກະເປົາໃຄແດ່ ມັນໄດ້ພາຍບຽງບ່າຍເດ້. ແມ່ນ. ໄປໃສກໍຖືໄປນຳ ໄປໃສກໍເປີດຖືໄປນຳ. ທີ່ຈິງອ້າຍທຳອິດນະ ອ້າຍກໍຄິດວ່າເດ້ ທຳອິດນະຄິດວ່າ ຄັນແມ່ນວ່າມີຜູ້ໃຫຍ່ຝາກເງິນຝາກຄຳມາໃຫ້ນ້ອງນະ ອ້າຍຄິດວ່າຊິຖືໄວ້ ແລະຊິແຈ້ງເຈົ້າ ແລະຊິບອກເຈົ້າວ່າຍອດເທົ່ານັ້ນເທົ່ານີ້. ແຕ່ວ່າອ້າຍກໍຄິດໄປຄິດມາກໍເອົາໃຫ້ເຈົ້າຖືດີກວ່າ. ມັນຈັ່ງສະດວກສະບາຍ ຕອນທີ່ເຈົ້າບາງເທື່ອຢາກຊື້ນັ້ນຊື້ນີ້ກິນ. ແຕ່ວ່າຕ້ອງກຳກັບຄັກແນ່ເດ້ນ້ອງ ບັດຍາມຄອດລູກມານີ້ ຄັນສົມມຸດບໍ່ມີເງິນມານີ້ ເງິນແບບເບິດ ຫຼືອີ່ຫຍັງຈັ່ງຊີ້ນະ ອ້າຍກະບໍ່ຮູ້ວ່າຊິໄປເອົາທາງໃດມາຊ່ອຍນ້ອງຄືກັນເດ້. ແຕ່ວ່າອ້າຍກະສຸດສ່ຳນີ້ແຫຼະ ຖືວ່າຜູ້ໃຫຍ່ເພິ່ນຊ່ວຍເດ້ ຊ່ວຍເທົ່າໃດມີແຕ່ອ້າຍກະເອົາມາໃຫ້ນ້ອງ. ຄັນແມ່ນວ່າຮອດມື້ແລ້ວ ອາກວາງເອີຍ ເມຍຈະຄອດລູກແລ້ວ ໝົດແລ້ວເງິນເຮົາ ອ້າຍຊື້ໝົດແລ້ວໃດ໋. ບໍ່ໄດ້ໃດ໋ ນັ້ນນະກວາງ. ມັງແລ້ວ ອ້າຍຜູ້ຊິພາໄປນີ້ກໍຈັກຊິເອົາເງິນໃສລະພານ້ອງໄປເນາະ. ກະອັນອຸກໃຈເຮືອນແລ້ວທາງນີ້ກະ. ນີ້ແຫຼະ ຄືວ່າ FC ເພິ່ນ ບ່າວບິລລີເພິ່ນໃຫ້ນີ້ກໍເກັບຫ້າເກັບ 10 ໂຮມໄວ້ເນາະ. ເກັບຫ້າເກັບ 10 ໂຮມໄວ້. ດຽວອ້າຍຊິຖາມດອກ ດຽວອ້າຍຊິຖາມຄູ່ມື້ວ່າ ນ້ອງກວາງ ມື້ນີ້ຊື້ຫຍັງກິນແດ່ລະ? ກະຖາມ ໜຶ່ງມາກະເປັນຫ່ວງ ສອງມາກະຢາກຮູ້ຍອດເງິນເທົ່າໃດ ບາງເທື່ອຊິເຈົ້າຊື້ນັ້ນຊື້ນີ້ ອ້າຍກະຢາກຮູ້ນຳຫັ້ນນະ. ຄັນແມ່ນວ່າວິດຊ່ວງເນີ້ຍ ຢ່າຟ້າວນຳມາເດີພີ່ນ້ອງ ຟັງເຫດຜົນຂອງຂ້ອຍກ່ອນເນາະ. ຖ້າແມ່ນວ່າວິດຊ່ວງທີ່ວ່າເມຍລາວຄອດໄປແລ້ວເນາະ ແລ້ວລາວໄດ້ລູກໄດ້ຫຍັງປົກກະຕິ ແຕ່ວ່າດູແລກັນປົກກະຕິນະ ຂ້ອຍຈະບໍ່ວຸ່ນວາຍເລີຍເລື່ອງນີ້ເນາະ. ແຕ່ວ່າເລື່ອງນີ້ເນາະ ບາງຄົນກໍຊິຄິດວ່າ ໂອ້ ຈັກໄປສອນເຂົາຫຍັງກະດອກ ເພິ່ນຝາກໃຫ້ເຂົາເຈົ້າກໍເອົາໃຫ້ເຂົາເຈົ້າແລ້ວກໍແລ້ວ ຢາກໄປວຸ່ນວາຍຫຍັງ. ຄວາມຫວັງດີຂອງຂ້ອຍພີ່ນ້ອງເນາະ ຄວາມຫວັງດີຂອງຂ້ອຍມີຕໍ່ນ້ອງກໍຄືວ່າ ຢ້ານຮອດມື້ຄອດມາແລ້ວບໍ່ມີເງິນ ຂ້ອຍກໍຈຳກັດກັບນ້ອງ ຈະຖາມນ້ອງທຸກມື້ວ່າກິນອີ່ຫຍັງມື້ນີ້ນ້ອງ ແລ້ວກໍຊື້ຫຍັງແດ່ກິນເນາະ ປະມານນັ້ນພີ່ນ້ອງເອີຍເນາະ. ແຕ່ທີ່ແນ່ໆນີ້ ຄອດລູກນີ້ ທີ່ຜູ້ນີ້ຄອດນີ້ລະດັບ 10 ກວ່າລ້ານ ຕີໄວ້ 30,000 ໃຊ້ເງິນຫຼາຍພີ່ນ້ອງ. ແຕ່ຕອນນີ້ຫັ້ນເພິ່ນມີແລ້ວ 3 ລ້ານເນາະ ກະຍັງຂາດຫຼາຍເຕີບຢູ່. ຍັງຂາດຫຼາຍຢູ່. ແຕ່ບໍ່ເປັນຫຍັງ ເບິ່ງໄປນີ້ແຫຼະ ເຈົ້າດຸອີ່ຫຼີກັບເມຍນີ້ ອ້າຍກໍຍອມຮັບເລີຍ. ແຕ່ວ່າຫຼາຍຄົນກໍເວົ້າວ່າ ຢ້ານຫັ້ນແຫຼະ ຢ້ານນ້ອງກວາງ ມື້ໜ້າມື້ໃນມາ ຢ້ານນ້ອງກວາງມີຜູ້ໃຫຍ່ຊ່ວຍຫຍັງແຫຼະ ຢ້ານທີ່ເຈົ້າປ່ຽນໄປຈັ່ງຊີ້ນະ. ຄືເກົ່າເດີ ໄວ້ແບບໄປກິນເຫຼົ້າ ມີເງິນແລ້ວໄປກິນເຫຼົ້າ ໄປຊື້ ບໍ່ເຮັດເດີ ຮູ້ແລ້ວ ບໍ່ເຮັດໄດ໋ ສ່ຽວເຈົ້າຈັບເຈົ້າໄດ້ນີ້ໄດ໋. ສ່ຽວນີ້ແຫຼະຊິມາຈັບເອງ ບໍ່ຢາກຈັບເດ້ ສ່ຽວເອງນະ. ສ່ຽວບອກເລີຍວ່າຟັງຄວາມສ່ຽວເດີ ຟັງຄວາມເດີ. ຢູ່ບ້ານນີ້ເຂົາມັກກິນເຫຼົ້າຂະໜາດເນາະ. ແມ່ນ. ໄອມາຕະຫຼອດ ບາງເທື່ອເມົາມາ ມື້ນັ້ນບິລລີມາກະຈັກໃຜເມົາ ຈັກໄປເຕະລົດບິລລີ ເພາະວ່າບໍ່ຮູ້ຈັກກັນ ຍັງມາເຕະລົດເຮົາ ໂອ້ຍ ເມືອແລ້ວນີ້ ບໍ່ຢູ່ເລີຍ. ເຂົາເຈົ້າເມົາມື້ນັ້ນ ບໍ່ໄດ້ຖ່າຍຮອດຄລິບອາກວາງຊ້ຳ ບິລລີກະມື້ນັ້ນເຫັນເຂົາເຈົ້າເມົາ ຈັກມາແຕ່ໃສ ໂວຍວາຍ ໂວຍວາຍ ຊິຖ່າຍຄລິບກະວົນຢູ່ນຳລົດບິລລີນະ ບິລລີກະຢ້ານລາວເຕະລົດ ຢ້ານລາວເອົາຂີ້ຫີນຂວ້າງໃສ່ລົດບິລລີອີກ ເມືອຊ້ຳມື້ນັ້ນ ຍາກຫຼາຍ. ກັບມາພານ້ອງ ເຖົ້າຫຼາຍແລ້ວບັດນີ້ເນາະ. ເຂົາມັກກິນເຫຼົ້າ ມັກກິນເຫຼົ້າພີ່ນ້ອງ ຕະຫຼອດເນາະ ເຂົາເມົາເນາະ ຕະຫຼອດ. ດີຊົ່ວບໍ່ກິນກໍຢ່າເຫຼົ້າອະ. ອັນນີ້ຍາມດອງໃຫ້ໄດ້ເຂົາກິນຫຼາຍ. ເຂົາເມົາເຫຼົ້າ ເຂົາຜິດກັນບາງເທື່ອເນາະ. ໂດຍ ເຂົາມັກຜິດກັນເຂົາເມົາເຫຼົ້າ. ແມ່ນ ບ້ານນອກບ້ານນາເຮົາເອີຍ ດົນໆໄດ້ກິນເທື່ອໜຶ່ງ ບາງຄົນກໍເມົາກໍຄຸມຕົວເອງບໍ່ໄດ້. ນັ້ນແຫຼະ ມັນຍາກຕົວນັ້ນແຫຼະ. ພີ່ນ້ອງ ມີແຮງນຳນ້ອງຕຸ້ມໄດ້ບັດນີ້ເນາະ ໄດ້ເງິນຢ່າງໜ້ອຍກໍໄດ້ເງິນ 3 ລ້ານແລ້ວພີ່ນ້ອງເອີຍ. ດີໃຈນຳລາວ ຊິລົງໄປອາບນ້ຳ. ໄດ້ຍິນຂ່າວວ່າມີໂຕບໍ່ໄດ້ອາບນ້ຳຈັກມື້ແລ້ວ ເອົາໄມ້ໃຫ້ຜົວດູ ນ້ອງຕຸ້ມ. ໃຜຄືມີແລ້ວນີ້? ບໍ່ ໄມ້ຂ້ອຍ ອັນນີ້ ເອົ້າ ຕົ້ນໄມ້ຂອງສ່ຽວເຈົ້າອັນນັ້ນ ສ່ຽວເຈົ້າອະລຸງຂ້ອຍ. ວ່າ ຮ້ອງສ່ຽວ ສ່ຽວ ຄັນສ່ຽວບອກບໍ່ຟັງລະ ສ່ຽວຊິໄດ້ຈັບສ່ຽວເອງເດີ ສ່ຽວສອນ ເອງ. ນີ້ຜູ້ນີ້ກໍເມົາແລ້ວ ນີ້ກໍເມົາແລ້ວ. ເອົາ ພໍແລ້ວແຫຼະນີ້. ແມ່ນບໍ່? ແມ່ນ. ມັນມັກກິນເຫຼົ້າ. ນີ້ ຂ້ອຍຊິບອກເດີ ອາກວາງ ອ້າຍຊິເວົ້າສູ່ຟັງເດີ. ຜູ້ນີ້ຫາ ຊື່ລາວຫາເຕັງເຊັງ ເປັນນ້ອງອ້າຍ ແຕ່ວ່າອ້າຍເປັນຄົນມັກເວົ້າຫຍອກ ອ້າຍແບບວ່າ ອ້າຍບໍ່ຖືເປັນກັນເອງ ອ້າຍແບບວ່າຢູ່ນຳກັນແລ້ວຕ້ອງສະບາຍໃຈ ແບບວ່າບໍ່ມັກວ່າລຳບາກໃຈເດ້ ຄັນລຳບາກໃຈ ແມ່ນ ອ້າຍຊິເວົ້າໂລດ ອ້າຍເປັນຄົນເວົ້າຕົງໆນະ ມີຫຍັງບໍ່ຖືກໃຈ ຫຼືວ່າມັນບໍ່ຖືກບໍ່ຕ້ອງ ອ້າຍຊິເວົ້າຕົງໆໂລດ. ແຕ່ວ່າຮັກແພງກັນນັ້ນແຫຼະ. ແລ້ວບັດນີ້ອ້າຍຊິຖາມໜ້ອຍໜຶ່ງ ເມຍເຈົ້າວ່າ ໄດ້ຍິນເຂົາວ່າເຂົາບໍ່ອາບນ້ຳບໍ່ແຖວບ້ານນີ້? ມີບໍ່ຄົນບໍ່ອາບນ້ຳສອງສາມມື້ຢູ່ບ້ານ? ມີແຫຼະ. ໃຜບໍ່ອາບນ້ຳສອງສາມມື້ຢູ່ບ້ານ? ບໍ່ວ່າ. ໝູ່ເຈົ້າ ຊື່ແນວໃດໝູ່ເຈົ້າບໍ່ອາບນ້ຳ? ບໍ່ອາບ ບໍ່ ໝູ່ຜົວເຈົ້າຊື່ຫຍັງບໍ່ອາບນ້ຳ? ຖືກໃຈນ້ອງຕຸ້ມພີ່ນ້ອງ. ລີຈັນ. ລີຈັນ. ໂອ້ ໝໍລີຈັນນີ້ເບິ່ງ ຊິນັ່ງເວົ້າຄັກກ່ອນ. ໝໍລີຈັນນີ້ບໍ່ອາບນ້ຳບໍ່? ແມ່ນ. ຈັກມື້? ນານແລ້ວ ປະມານໜຶ່ງ ຮະ? 1 ເດືອນ. ໂອ້ ໂອ້ ພີ່ນ້ອງ ຄົນບໍ່ອາບນ້ຳເດືອນໜຶ່ງກໍມີບາດ. ນີ້ ແຫຼະ. ອໍ ແມ່ນແທ້ບໍ່ນ້ອງຕຸ້ມ? ຫົວຄັກແທ້ນ້ອງຕຸ້ມ. ເດືອນໜຶ່ງ. ແມ່ນ. ບາດນີ້ນອກຈາກໝໍລີຈັນນະ ມີອີກບໍ່ຄົນອື່ນທີ່ບໍ່ອາບນ້ຳນະ ຢູ່ບ້ານນີ້? ຄິດເບິ່ງດູ ຄິດເບິ່ງດີໆດູ. ມີແຫຼະ ຜູ້ດຽວ. ຜູ້ດຽວມັນບໍ່ໄດ້ ຍັງມີອີກໄດ໋ ຄົນບໍ່ອາບນ້ຳສາມສີ່ມື້ໄດ໋. ຊື່ໃດ? ຜູ້ດຽວບໍ່ໄດ້ອາບນ້ຳ. ແມ່ນບໍ່? ແມ່ນ. ຜູ້ດຽວຫັ້ນ. ຜູ້ດຽວມັນ. ຜູ້ອື່ນນະ ອັນສົມມຸດວ່າເຂົາບໍ່ອາບປະມານສາມສີ່ມື້ກໍມີບໍ່? ນອກຈາກບໍ່ຮອດເດືອນໜຶ່ງຫັ້ນນະ. ໃຜ ຊື່ແນວໃດ? ອາຍຸງ. ອາຍຸງອີກບາດ. ຄືຫຼາຍແທ້ພີ່ນ້ອງ. ໝົດເລີຍ ໝົດສ່ຳນີ້ແຫຼະ. ໝົດສ່ຳນີ້? ແມ່ນ. ໂອ້ ຍັງນະ ອ້າຍວ່າຍັງມີອີກຫຼາຍຄົນຢູ່ ອ້າຍໝູ່. ໝົດ ໝົດແລ້ວ. ໂອ້ ດຽວໆໆ ຂ້ອຍຄິດກ່ອນເດີ ແປັບໜຶ່ງເດີ ຂ້ອຍຄິດກ່ອນແປັບໜຶ່ງ. ເອ ອາຍຸງເນາະ. ແມ່ນ. ຈັກມື້ອາຍຸງ? ສີ່ມື້. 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 ຂ້ອຍຄິດອອກແລ້ວ ດຽວນັ່ງຢ່າຟ້າວຫົວ. ຕຸ້ມຫົວຂະໜາດນີ້ນະ. ບໍ່ ນອກຈາກອາຍຸງແລ້ວຍັງມີອີກໄດ໋ຜູ້ໜຶ່ງທີ່ບໍ່ອາບນ້ຳ ຊື່ແນວໃດ? ບໍ່ເຫັນ. ມາ ມີ ເຫັນເຂົາບອກຢູ່. ສອງ. ບໍ່ ຍັງມີອີກສາມມື້ແລ້ວ ສາມມື້ແລ້ວ. ຊື່ຜູ້ໜຶ່ງນະ ໃຜມີ? ຊື່ອາ ອານີ້ແຫຼະເຂົາເວົ້າເນາະ. ອາຄືກັນ ແຕ່ຈັກອາຫຍັງເຂົາເວົ້າຢູ່ ຟັງຢູ່. ຮູ້ແຕ່ວ່າຊື່ອາທາງໜ້າ. ເດ້ ເຂົາບອກຢູ່ຕອນອ້າຍເຂົ້າມານີ້ ເຂົາວ່າອາເຮືອນໃກ້ໆ ແຄ່ ບໍ່ອາບນ້ຳ ໃກ້ຄຽງແຖວນີ້ແຫຼະ. ຈື່ຢູ່ບໍ່? ຍັງມີອີກບໍ່? ບໍ່ ບໍ່ຈື່ ມີສອງຄົນ. ເອີ ຢ່າ ຄັນບໍ່ຈື່ແລ້ວບໍ່ຖາມ. ຈື່ ບໍ່ຈື່. ບໍ່ເທົ່ານັ້ນເນາະ. ເອົາໄມໃຫ້ເມຍບາດນີ້. ເບິດແນວຖາມແລ້ວ ຖາມເຈົ້າ ເບິດແນວຖາມແລ້ວ. ເອີ ຖືວ່າໝໍນະບໍ່ອາບນ້ຳຮອດເດືອນໜຶ່ງ. ໂອ້ ສົມຄວນເດ້ພີ່ນ້ອງ. ຖືວ່າອາບນ້ຳເດືອນໜຶ່ງ ຈຳສິນບໍ່ ຫຼືວ່າແນວໃດ? ບໍ່ອາບນ້ຳຮອດເດືອນໜຶ່ງນີ້ ຖືວ່າຈຳສິນເດ້ພີ່ນ້ອງເອີຍເນາະ. ເດືອນໜຶ່ງກໍສົມຄວນເດ້.